ສະບາຍດີພີ່ນ້ອງ, ຝົນຕົກຫຼາຍສອງມື້ ນ້ຳຖ້ວມໄຮ່ຖ້ວມນາ ບໍ່ເຫຼືອຫຍັງເລີຍພີ່ນ້ອງເອີຍ, ເຂົ້າກິນກໍບໍ່ມີແລ້ວ. ຂໍໃຫ້ຜູ້ໃຈບຸນ ຄົນໃຈດີເຫັນຄລິບນີ້ເດີ ທຸກຄົນເດີ. ເບິ່ງນີ້ ຖ້ວມໄຮ່ຖ້ວມນາເໝິດ ບໍ່ເຫຼືອຫຍັງເລີຍ, ບໍ່ມີເຂົ້າກິນສັກເມັດລະ. ເກືອບຊິຖ້ວມບ້ານແລ້ວ ເກືອບຊິເຂົ້າບ້ານແລ້ວ, ຍັງໜ້ອຍດຽວຊິເຂົ້າບ້ານແລ້ວ. ເບິ່ງທຸກຄົນເອີຍ ຖ້ວມໄຮ່ຖ້ວມນາເໝິດ, ບໍ່ເຫຼືອເຂົ້າສັກກົກ ບໍ່ເຫຼືອສັກເມັດເລີຍ. ຝົນສອງມື້ສອງຄືນ, ຕອນນີ້ຝົນກໍຍັງຕົກຢູ່ ຍັງບໍ່ເຊົາເນາະ. ກໍບໍ່ຮູ້ວ່າ ລອງຖ້າເບິ່ງນ້ຳນຳກັນຢູ່, ມັນກຳລັງຂຶ້ນໄດ໋ນີ້. ຝົນຕົກໜັກຕອນນີ້ນະທຸກຄົນ. ເຂົ້າຮົ່ມແມ. ໂອ້ ບໍ່ເຫຼືອຫຍັງເລີຍທຸກຄົນເອີຍ, ກຽມຊິຖ້ວມບ້ານລະ. ບໍ່ໄດ້ຖ່າຍ ບໍ່ໄດ້ເອົາໂທລະສັບໄປອະ. ແລ້ວໂທລະສັບໄປແທ້ ໄດ້ຖ່າຍນີ້ບໍ່ໄດ້ເອົາໄປເນາະ. ໂອ້ ໄປຖ່າຍຫ້ວຍນາພຸ້ນ ເສື້ອຫົວ ສຸດຍອດເລີຍ. ຄວາມເຮັງຫ້ວຍນາມັນອັນນັ້ນລະບໍ່? ຫ້ວຍນາແຮ່ງເຮັງກວ່ານີ້ມື້ ນາຫົວ ບໍ່ເຫຼືອສັກໜ້ອຍ ບໍ່ເຫຼືອສັກກົກ. ຄົນເບິ່ງນ້ຳ ເປັນຕາຢ້ານເດ້. ອັນນັ້ນແມ່ນທົ່ງນາເດ້ທຸກຄົນ ຖ້ວມເໝິດ. ໂອ້ ເຮັດໂຫດເຮັດຮ້າຍແທ້ວະ. ເຊົາແມ້ຝົນເອີຍ. ເຂົ້າກິນກໍບໍ່ມີແລ້ວ ເຂົ້າຊິກິນກໍບໍ່ມີແລ້ວ. ຜູ້ເລີມີເຂົ້າຊອກເຂົ້າສານກໍສະໜັບສະໜູນຝາກມາເຮີແດ່, ຂໍແຕ່ໄດ້ເຂົ້າກິນກໍພໍລະ. ຍັງໜ້ອຍດຽວຊິຖ້ວມບ້ານດອກ. ເຝົ້ານ້ຳນຳກັນທຸກຄົນ, ມັນມາເຈີໄຫຼມັນໄປ. ມັນກໍລໍລົງແລ້ວເນາະ. ໜັກ ໜັກ ປີນີ້ໜັກຫຼາຍ, ນ້ຳຖ້ວມໄຮ່ຖ້ວມນາ, ບໍ່ຖ້ວມແຕ່ເຮືອນ ເຫຼືອແຕ່ເຮືອນດອກ, ເຂົ້າບໍ່ເຫຼືອ ເຂົ້າບໍ່ເຫຼືອຈັກເມັດເລີຍ. ນາກໍໄຫຼ ດິນກໍຟາຍໝົດ, ໄຫຼແຕ່ເຂົ້າຍັງໄຄ, ປີໜ້າເຮັດໃໝ່. ແຕ່ວ່ານີ້ດິນກໍຟາຍໝົດ ຍອມ. ເອົ້າ ເປັນຕາຢ້ານເດ້ທຸກຄົນເອີຍ, ເຂົ້າຊິຊື້ສົບກໍບໍ່ມີ, ເຂົ້າໄຫຼໝົດແລ້ວ. ນີ້ໄປຊອກຈ້າງເຮັດກຳມະກອນຢູ່ວຽງພຸ້ນ, ເຮັດກຳມະກອນຍັງຈະໄດ້ກິນເຂົ້າຫຼອກ. ແລ້ວ ແລ້ວ ແລ້ວ. ຂໍໃຫ້ຄົນໃຈບຸນໃຈເຍີ ຄົນໃຈດີເຫັນເດີ ຄລິບນີ້ເດີ, ຊ່ອຍພໍ່ແມ່ພີ່ນ້ອງປະຊາຊົນແດ່, ເຂົ້າຊິຊື້ສົບບໍ່ມີດອກ. ອັນເດີ ແມ່ນເດີ ນານະ ລຶບແມ່ນໂອ ຫາເຫຼືອຈັກໜ່ອຍ. ຫາໄດ້ທອງເບັນໄປດອກ, ຄືຊິທອງໄຫຼຕາຍ ໄຫຼນຳໂອ. ຕາຢ້ານໄປຫຼາເນາະ, ໄປຢູ່ນີ້ທ່າໜຶ່ງ ໄປຖ່າຍເຕີເພິ່ນເບິ່ງບັດໜຶ່ງກ່ອນ. ມັນແຫ້ງລົງແລ້ວທຸກຄົນ, ແຕ່ວ່າຖ້ວມນາເສຍຫາຍຫຼາຍ. ຕາຍ ຕາຍ ຕາຍ, ເຂົ້າກິນບໍ່ມີແລ້ວ. ອັນນັ້ນເປັນບ້ານເນາະ ຍັງໜ້ອຍດຽວນີ້ ຊິຂຶ້ນຮອດບ້ານເລີຍ. ເຂົ້ານາບໍ່ມີ ຮົ້ວສວນເຮືອດຫາຍ. ນີ້ ອັນນັ້ນກໍບ້ານແມ່ນ ໂອ້ ຈ້ຳຜາເລີຍ. ແຕ່ກ່ອນນ້ຳຢູ່ເຄິ່ງກາງພຸ້ນລະ ທາງມານີ້. ອັນນັ້ນກໍທົ່ງນາໝົດ ທາງນ້ຳຖ້ວມໝົດ. ລົກໄກ່ເຂົາພີ່ນ້ອງເອີຍ ບໍ່ຮູ້ວ່າໄກ່ອອກໝົດແລ້ວບໍ່. ໂອ້ ຕາຢ້ານເດ້. ນີ້ ໄດ້ແຕ່ນັ່ງເບິ່ງນັ່ງແນມເນາະ ແພງ ເຊົານະຕິເນາະ. ນ້ຳຖ້ວມນາແມ່ນເຊົາເນາະ ບໍ່ມີເຂົ້າກິນແລ້ວ ຊອກຈ້າງກິນເອົາເນາະ. ຖ້ວມໜັກ ຖ້ວມໜັກ. ເບິ່ງສ່ຳນີ້ກ່ອນ ມື້ອື່ນໄປນາຊິຖ່າຍໃຫ້ເບິ່ງຄວາມເສຍຫາຍ ມັນເສຍຫາຍຫຼາຍບໍ່ ຫຼືວ່າເສຍຫາຍໜ້ອຍ ພິຈາລະນາ. ໂອ້ ຕາຍ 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 ເຂົ້າກ່ຽວປະໄວ້ຢູ່ນາ ນ້ຳຖ້ວມບໍ່ເຫຼືອເລີຍ ໄຫຼພາຍໝົດ. ບໍ່ກ່ຽວກໍຍັງໄຄແດ່ ນີ້ກ່ຽວໄວ້ ປານວ່າກ່ຽວຄືນ້ຳໄຫຼເນາະ. ຄວາມຟູ ມັນມີນ້ຳເດ້. ໂອ້ ກ່ຽວກັບບ້ານຫຼາຍທຸກຄົນ. ຕົກໜັກແລ້ວບໍ່? ບໍ່ເຫຼືອຫຍັງແທ້ແນວນີ້ ເຫຼືອແຕ່ໝາກຫີນກັບນ້ຳ. ນາກໍຝາຍເທິງດິນ ບໍ່ມີອັນຊິກິນລະ. ໄປເມືອໄປ ເມືອເນາະ ຝົນຕົກແລ້ວເນາະ. ວ່າຊິອາບກໍບໍ່ເປັນອາບນີ້ເນາະ. ຄືວ່າຢູ່ນີ້ມີ ຢູ່ເທິງນີ້ ລອງໄປເບິ່ງກ່ອນ ເຜື່ອມີນ້ຳເສີໆໄວ້. ນ້ຳກໍຂາດທຸກຄົນເອີຍ ສາຍນ້ຳຂາດປຶດ. ໂອ້ ໄປບໍ່ໄດ້ເລີຍ ຢ້ານເລີຍ. ມີຫຍັງເຫຼືອເລີຍ ບໍ່ເມັດ ໄຮ່ນາຕະກ້າ. ຝົນຕົກແລ້ວ ກັບເຮືອນເລີຍ. ປິດຄລິບພຽງສ່ຳນີ້ກ່ອນ ດຽວ EP ຕໍ່ໄປຈະຖ່າຍໃຫ້ເບິ່ງມື້ມັນແຫ້ງມາ ວ່າມັນຖ້ວມໄຮ່ຖ້ວມນາເສຍຫາຍສ່ຳໃດ. ຝາກຕິດຕາມໄວ້ເດີ້.